ສະບາຍດີທຸກຄົນ, ຄລິບນີ້ມາມອງເອລິດ ເອລິນກໍຈະຊວນທຸກຄົນມາເຮັດແຈ່ວໜໍ່ແຫ້ວໜ້າແຊບໜ້າແຊບແບບນີ້ກິນໄປພ້ອມໆກັນນີ້ເນາະທຸກຄົນເນາະ. ກິນຄູ່ກັນກັບເຂົ້າໜຽວ ບາຍໃສ່ເຂົ້າໜຽວແບບຊີ້ເນາະ ແຊບຄັກເດີທຸກຄົນ. ເຮົາກໍໄປລົງມືເຮັດພ້ອມໆກັນເລີຍ. ອັນນີ້ກໍຄືໜໍ່ແຫ້ວທີ່ມາມອງເອລິດ ເອລິນນຳມາແຕ່ເມືອງລາວ ມາແຕ່ເມືອງຫຼວງພະບາງເລີຍເນາະ. ນ້າສາວເພິ່ນເຮັດໜໍ່ແຫ້ວປະໄວ້ ເພິ່ນກໍເລີຍເອົາຕອນເນາະທຸກຄົນເນາະ. ສ່ວນໜ້າຕາໜໍ່ແຫ້ວກໍຈະເປັນປະມານນີ້ເນາະທຸກຄົນເນາະ, ຄ້າຍໆຄືຢາເສັ້ນເລີຍເນາະທຸກຄົນເນາະ. ແລ້ວເຮົາກໍຊິເອົາມາແຍກຕົວອອກຈາກກັນກ່ອນເນາະທຸກຄົນ. ຫຼັງຈາກເຮົາແຍກຕົວອອກຈາກກັນແລ້ວ ເຮົາກໍຊິໄດ້ໜໍ່ແຫ້ວປະມານນີ້ເນາະ. ແລ້ວເຮົາກໍຊິໄປຈີ່ກະທຽມ ຫອມແດງ ໝາກເຜັດກັນເລີຍເນາະທຸກຄົນ. ກໍຈະຈີ່ກະທຽມ ຫອມແດງ ໝາກເຜັດຂອງເຮົາໃຫ້ສຸກດີກັນເລີຍທຸກຄົນ. ແລ້ວເຮົາກໍຈະມາໃສ່ຄົກຕຳເນາະ, ປຸງລົດຊາດໃສ່ແຕ່ແປ້ງນົວໄປກ່ອນເນາະ ເພາະວ່າຢ້ານໜໍ່ແຫ້ວມັນມີລົດຊາດເຄັມຢູ່ແລ້ວເນາະທຸກຄົນ. ແລ້ວເຮົາກໍຈະເອົາໜໍ່ແຫ້ວລົງໄປ ແລ້ວກໍຈະເຕີມນ້ຳອຸ່ນລົງໄປໜ້ອຍໜຶ່ງ ເພື່ອໃຫ້ຕຳງ່າຍເນາະທຸກຄົນ. ທຸກຄົນກໍຕຳໄປແລ້ວກໍຊີມໄປກ່ອນເນາະ, ຄັນຖ້າວ່າມັນບໍ່ເຄັມ ຫຼືວ່າຈັ່ງໃດກໍຄ່ອຍເຕີມນຳຫຼັງເນາະທຸກຄົນເນາະ. ຕອນນີ້ເຮົາກໍຕຳໄດ້ແລ້ວລຽບຮ້ອຍແລ້ວເນາະທຸກຄົນ. ບັດນີ້ເຮົາກໍຊິເອົາໄປຂົ້ວໃສ່ນ້ຳມັນໝູກັນເລີຍທຸກຄົນ. ອັນນີ້ກໍຄືນ້ຳມັນໝູທີ່ມາມອງເອລິດ ເອລິນເຮັດປະໄວ້ ເກັບໄວ້ໃນຕູ້ເຢັນເນາະທຸກຄົນເນາະ. ເຮົາກໍຈະໄດ້ນ້ຳມັນໝູຂາວໆນວນໆແບບຊີ້ ເກັບໄວ້ກິນດົນໆກັນເລີຍເນາະທຸກຄົນ. ແລ້ວເຮົາກໍຈະເອົາແຈ່ວໜໍ່ແຫ້ວລົງໄປຂົ້ວໃສ່ກັບນ້ຳມັນໝູໃຫ້ຈົນຫອມກັນເລີຍ. ຫຼັງຈາກເຮົາຂົ້ວໄປຈົນຫອມດີແລ້ວລຽບຮ້ອຍແລ້ວ ເຮົາກໍຈະເອົາຂຶ້ນໄປຕັກໃສ່ຖ້ວຍກັນເລີຍເນາະທຸກຄົນເນາະ, ພ້ອມເສີບກັນເລີຍເນາະ. ຜູ້ໃດຍັງບໍ່ທັນເຄີຍກິນກໍລອງເອົາໄປເຮັດກິນລອງເບິ່ງເດີທຸກຄົນ. ເຮັດບໍ່ໄດ້ຍາກເນາະ, ເຮັດງ່າຍໆ. ທີ່ສຳຄັນກໍຕ້ອງມີໜໍ່ແຫ້ວປະໄວ້ກ່ອນນະທຸກຄົນເນາະ, ຈຶ່ງສາມາດເຮັດແຈ່ວໜໍ່ແຫ້ວນີ້ໄດ້ເນາະ. ຍາມໜໍ່ອອກຫຼາຍໆ ມີຫຼາຍເນາະ, ເຂົາເຈົ້າຢູ່ທາງບ້ານມາມອງເອລິດ ເອລິນ ເຂົາເຈົ້າກໍຈະມັກເອົາໜໍ່ມາເຮັດເປັນໜໍ່ແຫ້ວແບບຊີ້ ເກັບໄວ້ກິນຍາມທີ່ລະດູໜໍ່ໝົດເນາະ, ເຮົາກໍຈະໄດ້ໜໍ່ແຫ້ວເກັບໄວ້ກິນດົນໆແບບນີ້ກັນເລີຍທຸກຄົນ. ເອົາມາຕຳແຈ່ວແລ້ວຂົ້ວໃສ່ກັບນ້ຳມັນໝູແບບຊີ້ ຫອມໆທຸກຄົນ. ໜໍ່ແຫ້ວກໍຈະມີລົດຊາດປ່ຽວໜ້ອຍໜຶ່ງ ເຄັມໜ້ອຍໜຶ່ງເນາະທຸກຄົນ, ແຊບຄັກ. ມາມອງເອລິດ ເອລິນມັກໆເດີທຸກຄົນ. ທຸກຄົນກໍລອງເອົາໄປກິນລອງເບິ່ງເດີ, ຮັບຮອງວ່າຈະແຊບຕິດໃຈແນ່ນອນເລີຍທຸກຄົນ. ສຳລັບຄລິບນີ້ໄປແລ້ວເດີທຸກຄົນ, ບາຍບາຍ.